ຝາກເປັນກຳລັງໃຈ ກົດໄລ ກົດແຊ ກົດ Subscribe ເພື່ອຕິດຕາມພວກເຮົາແດ່ເດີ. ສະບາຍດີ ມື້ນີ້ເຮົາພົບກັນກັບລາຍການກິນໃຫ້ສຸດ ແລະ ຢຸດທຸກມື້ນີ້ ກັບຊ່ອງ Leo Foodie Club Channel ເນາະ. ແຕ່ວ່າມື້ນີ້ເຮົາຊິພາໄປກິນ ກິນອະໄລ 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 ໄປກິນ MK. ແຕ່ວ່າກ່ອນອື່ນເບິດ ກ່ອນໄປນີ້ແມ່ນຊິໄປຊື້ບັກເຜັດກ່ອນ ເຜັດຈຽວ ຊິຊື້ໄປກວນອັນປາແດກ. ມື້ນີ້ຊວນໝູ່ໄປກິນ ໄດ້ຍິນວ່າ MK ເຂົາເຈົ້າມີຊຸບມາໃໝ່ ຮູ້ຄືກັນວ່າມັນຊິເຜັດສ່ຳໃດ. ເຜັດໆນາ ກ່ອນກິນມາເບິດແລ້ວ. ດຽວຮ້ານເຂົາປຽກລະ ຊື້ບັກເຜັດຮ້ານເພິ່ນກ່ອນ ໜ້າຈະມີເຂົາບັກເຜັດຂາຍ ຄິດວ່າ. ກຳລັງເລີ່ມແຜນການ ເລີ່ມແຜນການ ຊື້ລູກຊີ້ນ ແລ້ວກໍຊື້ເຜັດຈຽວ. ຕອນນີ້ຊື້ມາແລ້ວເຜັດ ຄົນເຮົາກໍຊື້ໂງ່ໆ ໃຫ້ເງິນ 50 ພັນ ຄືວ່າເນາະ ເງິນຫຼາຍເດ້. ກໍຊື້ໂງ່ຊື້ຈ້າ ບອກໄປຊື້ໜ້ອຍດຽວພຸ້ນ ເບິ່ງມັນຊື້ເຜັດ 10 ຖົງ ຍາມແຫຼະ ຢາ ເອົາໄວ້ກວນບັກປາແດກຈັກສອງຖົງກໍພໍ ເອົາໄວ້ໃສ່ນ້ຳຊຸບຕື່ມ ໃຫ້ມັນເຜັດຕື່ມ. ນັດກັນປະມານ 6 ໂມງເຄິ່ງນີ້ແຫຼະ ເບິ່ງຊົງເບິ່ງໜ້າມັນນີ້ ຄືຊິບໍ່ແມ່ນ 6 ໂມງເຄິ່ງລະ ກູວ່າ. ມາ ຕອນນີ້ກຳລັງຊິຍ່າງເຂົ້າໄປຮ້ານ MK ສຸກີ້. ໂອ້ ບໍ່ໄດ້ ບໍ່ໄດ້ ຢູ່ເທິງ ຢູ່ເທິງ. ກິນອະໄລ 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 ໄປກິນ MK ຮອດແລ້ວ MK. ສະບາຍດີ ສະບາຍດີ. ມາສາມຄົນ ໂຕະທີ່ຈອງໄວ້ຊື້ກ່ອນ ແມ່ນໂຕະ. ໂອເຄ ໂອເຄ ນ້ຳຊຸບແນະນຳ. ນ້ຳຊຸບຂອງເຮົາ ນ້ຳຊຸບຂອງເຮົາຈະມີສອງແບບເນາະ. ເຈົ້າ ເອົາຂອງສອງຢ່າງຊະ ປະສົມກັນມາ. ແມ່ນລະ ແມ່ນລະ. ໂອເຄ ຈະມີ ດຽວເຮົາແນະນຳເນາະ ຈະມີເຜັດແດ່ ບໍ່ເຜັດແດ່ ແລ້ວກໍເຜັດໃຈກ້າ. ເຜັດໃຈກ້າເລີຍ ເຜັດພະລັງເລີຍ ສຸດໆ ເອົາສຸດໆ ສຸດໆ ສຸດໆ ເຜັດພະລັງເລີຍ. ເຊັດແນະນຳມີຫຍັງແດ່? ຂອງເຮົາຈະມີສອງແບບເນາະ ຈະມີຊີອິ້ວຂອງເຮົາຈະມີເປັນຜັກ ມີຜັກຂອງຕົ້ມ ແລ້ວຜັກຈະເປັນ ຕົວນີ້ຈະເປັນພວກຊຸບໝູເນັ້ນໆ ເຈົ້າ. ຈະມີຜັກສຳລັບສາມຫາສີ່ທ່ານເຈົ້າ. ຕົວນີ້ສາມຫາສີ່ທ່ານນຳກັນເຈົ້າ. ຕົວນີ້ສຳລັບສອງທ່ານ ຕ່າງແຕ່ບໍ່ມີຜັກໃຫ້ເນາະເຈົ້າ. ໂອ້ ເຮົາມັກແບບບໍ່ມີຜັກ. ຕົວນີ້ເຮົາຈະເປັນພວກຊີຟູດເຈົ້າ. ມັນຈະມີຊີຟູດ ມີຫອຍ ມີເນື້ອປາ. ຕົວນີ້ຂາຍເປັນຊຸບໝູ ກໍຄືຊຸບໝູລົງເລີຍ. ຊັ້ນເຮົາຂໍເປັນເຊັດຊີຟູດຊະ. ເອົາສະຫຼາຍວາກາເມະ ຂໍສາມນະ. ຮັລໂຫຼ ຮັລໂຫຼ ຢູ່ໃນແຫຼະ ຍ່າງເຂົ້າມາໂລດ ສວງຊິມານະ. ນີ້ ນີ້ ເບິ່ງໂມງ 6 ໂມງເຄິ່ງ 6 ໂມງເຄິ່ງ. ຈະໄດ້ເອົາເປັດ ກໍເອົາເປັດ ເປັດຈານໜຶ່ງກ່ອນ ກັບໝີ່ຍົກສອງ. ຈະເປັນເປັດລ້ວນບໍ່ ເປັດໝູແດງໝູກອບ ປະສົມ ຫຼືວ່າເປັດລ້ວນເລີຍ? ເອົາເປັດໝູກອບນະ. ເປັດປະສົມໝູກອບເປັນຈານໃຫຍ່ເນາະ. ໄດ້ເລີຍ ໝີ່ຍົກສອງເລີຍ ໝີ່ຍົກສີ່ຊະ. ໝີ່ຍົກສີ່ກ້ອນໜຶ່ງຈານ ຫຼືວ່າ 10 ຈານເລີຍ? ສີ່ກ້ອນໜຶ່ງຈານກ່ອນ ຢ້ານກິນບໍ່ເບິດ. ຫ້ອງມາລ້ຽງເລີຍ. ໃຈດີເລີຍ. ເອົາມາຊ້າເດ້ ຜິດກະຕິກາ. ທວນເມນູໃຫ້ແດ່ ສັ່ງ ຂໍອະນຸຍາດທວນເມນູ ມັນຈະເປັນເປັດໝູກອບຈານໃຫຍ່ໜຶ່ງ ແລ້ວກະໝີ່ຍົກສີ່ກ້ອນໜຶ່ງຈານ ແລ້ວກະຈະເປັນວາກາເມະສາມ ອັນນ້ຳປັ່ນ ປັ່ນແມງໂກ້ໜຶ່ງເນາະ. ແລ້ວກະມີ ແນວກິນຍັງບໍ່ຮອດ 10 ຢ່າງເນາະ. ສັ່ງຫຼາຍໆເນາະ. ຈະກິນກຸ້ງ ສັ່ງຊີຟູດຊຸດໜຶ່ງແລ້ວ ແລ້ວເອົາກຸ້ງເພີ່ມ ກຸ້ງສອງເລີຍ ປາສອງ. ໂອເຄ. າກເລີຍ. ພໍດີ. ແລ້ວກໍຫອຍມະແລງພູ່ນິວຊີແລນ ຂໍ້ສອງຊະ ຂໍ້ສອງ ມະແລງພູ່. ເມນູເດັດໆ ນະ ເມນູເດັດໆ. ເມນູຂອງຮ້ານເຮົາເນາະ ກໍຄືຈະເປັນພວກຄົວໄທ ກໍຄືກຸ້ງວຸ້ນເສັ້ນ ແລ້ວກໍປູພິກໄທດຳ ປູກະຫຼີ່ ແລ້ວກໍປາໜຶ້ງກະພົງເຈົ້າ. ໂອເຄ ໂອເຄ ເອົາຫຍັງ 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 ເອົາຫຍັງຫັ້ນນະ? ອັນມີຄຳວ່າປູກະຫຼີ່ບໍ່? ປູກະຫຼີ່ມີເຈົ້າ. ເອົາປູກະຫຼີ່ຊັ້ນນະ. ເອົາປູກະຫຼີ່ເອີຍ ເອົາປູກະຫຼີ່ ດອຍ ໝູ່ຂ້ອຍມັກ. ໂອ້ ໄປໃຫ້ມັນເຫັນກ່ອນໄວ້ບໍ່ໄດ້ລະ. ນ້ຳແຈ່ວ ນ້ຳແຈ່ວ ແຈ່ວສຸກີ້ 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 ໂອ້ ແຈ່ວສຸກີ້ ແຈ່ວສຸກີ້ ແຈ່ວສຸກີ້. ຈັກໂມງເຕັ້ນນະ? ຈັກໜ້ອຍຫວາ? ເຈົ້າໄດ້ເຕັ້ນບໍ່? ມັນ ເຈົ້າມາເຕັ້ນໂຊນນີ້ເດີ. ພໍ່ຄົວເພິ່ນກໍເຕັ້ນຫວາ? ບໍ່ຕິ ພໍ່ຄົວບໍ່ເຕັ້ນຕິ ພໍ່ຄົວບໍ່ໄດ້ເຕັ້ນ ພໍ່ຄົວສັບເປັດຢູ່. ອ້າວ ພໍ່ຄົວກໍຊິເຕັ້ນອີກ ໂອ້ ຄັກແທ້. ອ້າວ ແລ້ວ ແລ້ວ ເນີ ໄປ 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 ຢູ່ກາງນະ ໄປເລີຍນະ ຢູ່ກາງ. ໂອ້ ອາຍກໍ ໂອ້ ພໍ່ຄົວກໍເຕັ້ນເດ້ ພໍ່ຄົວກໍເຕັ້ນ. ຈົບ ຈົບ. ດື້ບໍ່ສົມລາຄານີ້. ເອົາ ຍັງອີກ ຍັງອີກ ຍັງອີກ. ມີແຕ່ຄົນນີ້ບໍ່ເຕັ້ນໄດ້. ຂີ້ຄ້ານຄົນດຽວ ຄົນດຽວ ຂີ້ຄ້ານຄົນດຽວ. ພໍ່ຄົວກໍເຕັ້ນ ພໍ່ຄົວກໍເຕັ້ນ. ຂໍອະນຸຍາດເດີ ຂໍອະນຸຍາດໄວ້ເທິງ ບໍ່ ຂໍອະນຸຍາດຈາກເທິງຫົວ. ເຄົາເຕີກໍເຕັ້ນ ເຄົາເຕີກໍເຕັ້ນ. ອ້າວ ສັບເປັດຕໍ່ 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 ສັບເປັດຕໍ່. Girl, shake your dang dang, boy, do your thang thang. I want the tang tang, you scream hang hang. Romantic bang bang, ເພງນີ້ບໍ່ມີສະແລງ ແກງສາວມັກລົດໄຖ. ມື້ນີ້ໃຫ້ເຊຟປາແດກມາພາກິນ ຫ້ອງເຊຟປາແດກ. ເຮັດລວມມິດ ເຮັດລວມມິດ ເລະໂລະລົງໄປເລີຍ. ເຮັດລວມມິດ. ອັນນີ້ຫວາ ເຂົາຮ້ອງວ່າໂລງໝໍ້ສຸກີ້. ໂລງໝໍ້. ໂອ້ ທີ່ມາຂອງຄຳວ່າໂລງໝໍ້ສຸກີ້. ໂອ້ ຂໍໂທດນະ ເຊຟປາແດກ ນີ້ແມ່ນຫຍັງເນາະ? ໂອ້ ອັນນີ້ແມ່ນປາ ປາ ໂອ້ ປາຂອງປະເທດ ທະເລເລິກເນາະ ຕອນນີ້ເນາະ. ເລິກຈັກພັນແມັດເນາະນີ້. ໂອ້ ລະດັບພຸ້ນລະເນາະ ໃຕ້ມະຫາສະໝຸດນ້ຳເລິກ. ເຮົາຊິລອງຈຸ່ມເບິ່ງກັບນ້ຳຊຸບ ເຮັດບາບຕັງ. ມີລາຄາແພງຫັ້ນເດ້. ມຶງນີ້ນ້ຳຊຸບ ຊຸບບ້າພະລັງ ຊຸບບ້າພະລັງ. ຊິເຮັດສະແດງ. ໃດ ລອງເບິ່ງ. ໂອ້ໂຫ ຫຍ້ຳໄວ ຫຍ້ຳໄວ ຮ້ອນລະບາດກໍຮ້ອນພ້ອມ. ເລັ່ງແຮງເປື່ອຍ. ເປັນຈັ່ງໃດລະ ບ້າສົມຊື່ບໍ່ລະ? ກະເຜັດຢູ່ ແຕ່ວ່າຄົນກິນເຜັດນີ້ຍັງບໍ່ເຜັດ. ເປັນຈັ່ງໃດ? ທຳມະດາ. ຈັບຖົງເຜັດມາດູ. ມາເບິດຖົງນະ. ນີ້ ລົງເງິນຊື້ເຜັດມານີ້. ຄວາມສາມາດຂະໜາດໃດ? ແຕ່ບໍ່ ເຕັມເລີຍ ເຕັມເລີຍ ຊຸບບ້າພະລັງ. ແຕ່ກ່ອນບ້າກວ່າ. ບໍ່ແມ່ນວ່າບໍ່ເຜັດເດີ ເຜັດ ແຕ່ວ່າຂ້ອຍເປັນບ້າ ມັນເວົ້າເລື່ອງໃຈ ຕົງນີ້ເວົ້າເລື່ອງໃຈ. ແໝ ຄົນເລີຍ ຄົນປະສົມ ປະສົມ. ໂອ້ ໄດ້ກິນເລີຍ. ກຸ້ງສົດ. ໂອ້ ໝູຫຍັງລະ ອັນນີ້ເຂົາເອີ້ນໝູ ໝູສະໄລ ໝູຄຸຣາບູໂຕະ ໝູຄຸຣາບູໂຕະ. ແທ້ເດີ ກຸ້ງນີ້ບໍ່ມີໄຂ່ ເຫັນບໍ່? ສົດແນ່ນອນ ບໍ່ມີໄຂ່. ໂອ້ ຫອຍມະແລງພູ່. ເບິ່ງມານີ້ ໝູສຸກແລ້ວ ຊິມາກິນແບບ ອັນ ນ້ຳຊຸບບ້າພະລັງ ດັບເບິນ ດັບເບິນ. ມາແບບວ່າ ດຽວຊິກິນເບິດເທື່ອ ເຈີ ເຈີ. ກິນແຊບຕ້ອງກິນກັບເປັດ ເປັນໄດ້ບໍ່? ມີຍົກຕ້ອງກິນກັບເປັດ ເຂົາເຈົ້າວ່າ. ໃສ່ເປັດມຶງນະ ຄຳນ້ອຍໂພດ. ເປັດອີກອັນໜຶ່ງ ເອົາເປັດອີກຕອນໜຶ່ງ. ອໍ ໂອ້ຍ ຢ່າຊ້ຳບັກຫາເອີຍ ບໍ່ໄດ້ດ້ອຍ ບໍ່ໄດ້ດ້ອຍ ບໍ່ໄດ້ດ້ອຍ. ງຳ ງຳ ໂອ້ຍ ແຊບ ໄຄແຕ່ບໍ່ອອກດັງເນາະ. ເຮັດຄຳໃຫຍ່ໆນະ ເຮັດຄືແບບບໍ່ເຄີຍແຕກເທື່ອນະ. ໃຫ້ມັນສົມຊື່ລາຍການກູໄດ້ ກິນໃຫ້ສຸດລະຢຸດໃນມື້ນີ້. ວ້າໂທ້ ໂມມລະ ໂມມລະ ໂມມ. ເມື່ອກີ້ມັນກິນຄົນດຽວ ຈົນຊິເບິດ ສັ່ງອີກ. ຕ້ອງມາກິນບຸບເຟນະ ມື້ນີ້ກິນບຸບເຟນະ ແຕ່ບໍ່ແມ່ນ MK ເຮັດບຸບເຟນະ ມັກກິນເປັດຫຼາຍກວ່າໝູກອບ ສຳລັບຂ້ອຍ. ຮີກູ ຮີກູ ສັ່ງໝີ່ ສັ່ງໝີ່ໃຫ້ນ້ອງ ສັ່ງມາອີກສີ່ກ່ອງ ໄປກິນຢູ່. ຍົວໆ ຍົວໆ ໂມມໆ. ແທ້ໆເລີຍ ໃນຊີວິດນີ້ກິນໝີ່ຍົກນະ ບໍ່ເຄີຍກິນໝີ່ຍົກແຊບເທົ່າ MK ກັບເປັດເນາະ. ຫຼັກໆເລີຍ ຄັນກ່ອນມາເອງ ມັກກິນໝີ່ຍົກກັບເປັດ. ມື້ນີ້ເຮົາຊິມາກິນອາຫານແນະນຳທີ່ເພິ່ນຢາກໃຫ້ລອງ ພະນັກງານເພິ່ນຢາກໃຫ້ລອງ ກຸ້ງຜັດຜົງກະຫຼີ່ ແມ່ນບໍ່? ກຸ້ງຂົ້ວໃສ່ຜົງກະຫຼີ່. ກຸ້ງຂົ້ວໃສ່ຜົງກະຫຼີ່ ກະຫຼີ່. ອັນນີ້ເມນູແນະນຳຂອງຮ້ານນະ. ກຣອບ ກຣອບ ນີ້ ສະເຕັບທຳອິດກິນກຸ້ງແມ່ນ້ຳນີ້ ກິນຫົວກ່ອນ ເພາະຫົວມັນນີ້ ບອກເລີຍວ່າມັນມີມັນນີ້ສຸດຍອດ. ໂອ້ ນ້ຳແຕກ ນ້ຳແຕກ. ຕ້ອງໄດ້ດູດເລ້ຍນ້ຳ ມີນ້ຳນົວເດ້ ຖືວ່າແຊບ. ຊາດກຸ້ງກະຫຼີນີ້ ຖືວ່າລົດຊາດເປັນກາງ ບໍ່ຫວານຫຼາຍ. ວ່າຈັ່ງໃດ? ວ່າລົດຊາດພໍດີ. ອັນນີ້ເຂົາວ່າ ອັນນີ້ມຶງຮູ້ມາຫຍັງ? ຈ້ຳແຈ່ວ. ອຸ້ຍ ອຸ້ຍແຫຼະເສຍ ອຸ້ຍແຫຼະ ອຸ້ຍແລ້ວກໍຫອມ. ຫຍຳ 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 ຫຍຳ. ໂມມ ຄຳໃຫຍ່ ອັນນີ້ມັນປີກໄກ່ ຊອບໆ ກ່ອນ. ເບີດ ສົດແທງກຸ້ງນີ້ ຫົວກໍບໍ່ມີ ໄຂ່ກໍບໍ່ມີ ມີແຕ່ໂຕກັບຫາງ ສົດແທງ. ອີກຢ່າງໜຶ່ງກາຣັນຕີໄດ້ເລີຍ ອາຫານຮ້ານເພິ່ນນີ້ສົດເບິດທຸກຢ່າງເລີຍ ບໍ່ມີອັນໃດບໍ່ສົດ. ອັນນີ້ແຫຼະ ແອັກເຊັສຊໍຣີກ່ອນ ແລ້ວມີອາຫານ ມີເມນູຫຍັງຫຼາຍໆຢ່າງ ໃຜມາກໍລອງຖາມເພິ່ນ ໃຫ້ພະນັກງານເພິ່ນແນະນຳໃຫ້. ພະນັກງານກໍໃຈດີ ບໍ່ຕີໃຜ ໃຈດີ ຍິ້ມ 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 ບໍລິການດີ. ທີ່ສຳຄັນນີ້ ເຂົາເຈົ້າບໍ່ຂາຍ ບໍ່ຂາຍເດີ ມັກອັນດຽວແຫຼະ ຈຶ່ງວ່າຢາກມາເບິ່ງ MK ເຮັດຫຍັງນະ. ແຕ່ວ່າຄືເທື່ອອີກເລີຍທີ່ເຫັນພະນັກງານບັນຊີກັບເຊຟຢູ່ໃນຄົວເຕັ້ນ ຄິດວ່າມີແຕ່ພະນັກງານອັນບໍລິການທົ່ວໄປເຕັ້ນ ທີ່ຈິງແມ່ນເຕັ້ນໝົດເລີຍ. ຄັກໆໆໆ. ເຫັນໜ້າຕາຄືເນາະ ບໍ່ແມ່ນວ່າຊິເຜັດເນາະ ລົດຊາດບໍ່ແມ່ນວ່າຊິເຂັ້ມຂຸ້ນ ລົດຊາດພໍດີກິນໄດ້ ບໍ່ເຜັດ ບໍ່ຫວານ. ແຊບ ແຊບ ແຊບ. VIP ນີ້ VIP. ໂມມ ໂມມ ແບບນີ້ນະ. ເຂົາເອີ້ນວ່າແຊບຕາຍ. ກຸ້ງຜັດຜົງກະຫຼີ່ ມັກຂະໜາດກະຫຼີ່ປາແດກ. ສັບ ສັບ ສັບ. ຍັງອີກ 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 ຍັງອີກ. ຫົວໜ້າທີມ ຫົວໜ້າທີມ. ບາຍບາຍ. ມີຄວາມຮູ້ສຶກຈັ່ງໃດເນາະ ກັບການເຕັ້ນ MK ເນາະ ຫົວໜ້າເນາະ? ເພາະວ່າເຮົາເປັນຫົວໜ້າທີມນະ ກໍຕ້ອງເຮັດໃຫ້ມັນສຸດຄວາມສາມາດຂອງເຮົານະ. ເມື່ອກີ້ມັນເປັນຈັ່ງໃດເນາະ? ມິດມາເລີຍລູກທີມເຮົາ ເລ່ນຄົນດຽວ ເລ່ນຄົນດຽວ. ແຊບສະຫຼົບເລີຍ ແຊບສະຫຼົບເລີຍ ແຊບສະຫຼົບເລີຍ. MK ນີ້ອາຫານສົດ ທຸກຢ່າງມັນສົດຢູ່ແລ້ວ. ເປັດກັບໝີ່ຫຍົກນີ້ອາຫານທີ່ເຮົາມັກປະຈຳຢູ່ແລ້ວ ວ່າງ່າຍໆຊະ. ແຕ່ມີອັນແນະນຳນີ້ແມ່ນເພິ່ນວ່າແນະນຳແມ່ນນ້ຳຊຸບ ຊຸບມາແຊບບ້າພະລັງ ແຕ່ວ່າບໍ່ບ້າເທົ່າກອນ ກອນແຊບເຜັດອີກວົງໜຶ່ງ. ສຳລັບມື້ນີ້ກໍຢຸດເທົ່ານີ້ ກັບລາຍການທີ່ໄດ້ສຸດຢຸດທີ່ມື້ນີ້ໃນຊ່ອງຂອງ Leo Foodie Club Channel. ເຈີກັນໃໝ່ EP ໜ້າ ບາຍບາຍ. ຝາກເປັນກຳລັງໃຈ ກົດໄລ ກົດແຊ ກົດ Subscribe ເພື່ອຕິດຕາມພວກເຮົາແດ່ເດີ.